ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກໍມາພົບພໍ້ທາງສາວນົກເຊັ່ນເກົ່າເຊັ່ນເຄີຍເນາະ. ກະມື້ນີ້ມາຫາທາງຜູ້ສາວໂສດ ພໍ່ແມ່ພີ່ນ້ອງເອີຍ. ສະບາຍດີເດີ. ໂດຍ ປ້າ ເຈີແຕ່ຜູ້ສາວໂສດເປັນຕາແພງເນາະ ສາວນົກມື້ນີ້. ໂດຍ ໂດຍ. ໂດຍ ເຈີກັນຄັ້ງແລກເນາະນ້ອງຫຼ້າ. ໂດຍ ແນະນຳຊື່ແດ່ດູນ້ອງ. ຊື່ຈີນ. ຊື່ຫຍັງເກາະ? ຈີນ. ສາວຈີນ. ອາຍຸ? 16. ໂອ້ ນ້ອງຈີນ. ໂດຍ. ອາຍຸ 16 ປີ. ໂອ້ ຮ່ຳຮຽນຈົບແລ້ວນ້ອງຫຼ້າ? ຍັງ. ນ້ອງຍັງຮຽນຢູ່ບໍ່? ແມ່ນ. ມໍໃດ? ມໍ 5 ປີໜ້າ ມໍ 6. ໂອ້ ຍັງຮຽນຢູ່ທຸກຄົນ ສາວນັກຮຽນຕົວະນີ້ເນາະ. ໂດຍ. ກໍຈັ່ງວ່າຜູ້ຈົບຜູ້ງາມເນາະ ສາວນົກ. ໂດຍ ຍິ້ມກະຫວານໆ ໃຊ່ເນາະ. ສາວຜູ້ໄທແມ່ນບໍ່? ແມ່ນ. ມື້ນີ້ເຈີແຕ່ສາວຜູ້ໄທເນາະ ສາວນົກ. ໂດຍ. ໂດຍ ອາຍຸ 16 ປີ ຍັງຮ່ຳຮຽນຢູ່ເນາະ. ແສດງວ່ານ້ອງຍັງບໍ່ເຄີຍມີສາມີເນາະນ້ອງຫຼ້າ? ຍັງ. ສູ້ແຟນໄດ້ເຄີຍມີບໍ່? ເຄີຍຢູ່. ເຄີຍລົມຜູ້ບ່າວຢູ່ເນາະ? ແມ່ນ. ແຕ່ປັດຈຸບັນນີ້ໂສດບໍ່? ໂສດ. ໂອ້ ບໍ່ໜ້າເຊື່ອເນາະ ຜູ້ຈົບຜູ້ງາມປານນີ້ໂສດ. ໂດຍ. ກໍເລີຍວ່າຢາກອອກມາເປີດໃຈ. ຈັ່ງໃດ ຫາຄູ່ຊີວິດ ຫຼືວ່າຫາແຟນນີ້ນ້ອງຫຼ້າ? ຫາແຟນ. ຫາແຟນ. ໂອ້ ຄືຊ່ວງນີ້ນີ້ຢາກໄດ້ແຟນເນາະ. ແບບຄູ່ຊີວິດນີ້ຍັງບໍ່ພ້ອມບໍ່ນ້ອງຫຼ້າ? ຍັງ ຍັງຮຽນຢູ່ ຍັງອາຍຸຍັງນ້ອຍ. ໂອ້ ຮຽນຈົບພຸ້ນບໍ່? ແມ່ນ. ຄືກະວ່າຊິຮຽນຈົບ ມໍ 7 ແມ່ນບໍ່? ແມ່ນ ຮຽນຈົບ ມໍ 7 ກໍຍັງບໍ່ທັນເອົາເທື່ອດອກ. ອາຍຸກໍຍັງບໍ່ຮອດ 20 ຊ້ຳເນາະ ຈົບ ມໍ 7 ກະ ປະມານຢູ່ໃນ 18 ປີເນາະນ້ອງວ່າເນາະ ຈົບ ມໍ 7. ຈົບ ມໍ 7 ພໍດີ 18. ໂດຍ. ໂດຍ ຄືຊ່ວງນີ້ກະ ຖ້າວ່າມີຜູ້ບ່າວກໍຄືໂອ້ລົມເປັນຊູ້ເປັນແຟນກັນໄປກ່ອນ. ໃນຄອບຄົວນ້ອງມີກັນຈັກຄົນນ້ອງຫຼ້າ? ມີສາມຄົນ ມີຢູ່ນຳແມ່ເຖົ້າພໍ່ເຖົ້າ. ນ້ອງນີ້ຢູ່ນຳແມ່ເຖົ້າ. ພໍ່ແມ່ເດ້ນ້ອງຫຼ້າ? ພໍ່ແມ່ປະກັນໄປແລ້ວ ປະຕັ້ງແຕ່ຍັງນ້ອຍ. ໂອ້ ພໍ່ແມ່ແຍກທາງກັນຕັ້ງແຕ່ນ້ອງຍັງນ້ອຍໆ ນ້ອງກໍເລີຍວ່າຢູ່ກັບແມ່ເຖົ້າ. ແມ່ນ ແມ່ໄປເຮັດວຽກ. ໂອ້ ໂດຍ ທາງແມ່ມີຄອບຄົວໃໝ່ແລ້ວຊັ້ນນ້ອງຫຼ້າ? ມີແລ້ວ. ໂອ້ ມີແລ້ວເນາະ. ນ້ອງຈີນມີນ້ອງ ມີພີ່ນ້ອງຢູ່ບໍ່? ບໍ່ມີ. ລູກສາວດຽວ. ແມ່ນ. ໂອ້ ລູກສາວດຽວ. ໂດຍ. ຖ້າວ່າມີສາມີເດ້ຊັ້ນນ້ອງຫຼ້າ ໄປຢູ່ນຳໄດ້ບໍ່? ໄດ້ ເບິ່ງນີ້ແຫຼະ. ເບິ່ງຄວາມເປັນຈິງເນາະ. ບາງທີອອກເຮືອນອອກຊານແບບປຸກໃກ້ກັນເນາະນ້ອງຫຼ້າ. ໂດຍ. ແບບນີ້ກໍໄດ້ເນາະ. ໂດຍ ແຕ່ກໍຄືຍັງບໍ່ທັນພ້ອມເທື່ອເນາະ. ຍັງ. ໂດຍ ອອກມາເປີດໃຈໃນມື້ນີ້ນີ້ ນ້ອງມັກຜູ້ບ່າວທາງໃດ? ໄດ້ເບິດ. ອາຍຸຂອງເພິ່ນເດ້? ແນວໃດກໍໄດ້. ໂອ້ ຖືວ່າບໍ່ຈຳກັດ. 50 60 ໄດ້ບໍ່? ໄດ້ຢູ່. ເຄີຍລົມບໍ່ຜູ້ບ່າວ 50 60 ປີນີ້? ບໍ່ເຄີຍ. ໂອ້ ຊິເຄີຍກໍເທື່ອນີ້ແຫຼະເນາະ. 50 60 ປີເພິ່ນກໍຍັງໜຸ່ມຢູ່ເດ້ນ້ອງຫຼ້າ ບໍ່ຄືຜູ້ເຖົ້າບ້ານເຮົາເນາະ ສາວນົກ. ໂດຍ. ແບບເພິ່ນແບບວ່າເພິ່ນຢູ່ໃນເມືອງເນາະ ເພິ່ນບໍ່ໄດ້ ໂດຍ ທຸກວຽກຄືເຮົາເນາະ. ອາຍຸ 50 60 ປີກະສ່ຳຜູ້ບ່າວເນາະ ສາວນົກ. ໂດຍ ແມ່ນລະ. ໂດຍ ຄືຜູ້ບ່າວທັງຫຼາຍນ້ອງກະໂອ້ລົມໄດ້ເບິດເນາະ? ໄດ້. ໜ້າຕາຂອງເພິ່ນເດ້ນ້ອງຫຼ້າ? ບໍ່ຕິດອກ. ໂອ້ ຫຸ່ນຮອຍສີຜິວຂອງເພິ່ນເດ້? ບໍ່ຕິ. ໂອ້ ໄດ້ເບິດບໍ? ໂອ້ ຄືນ້ອງກໍເປັນຜູ້ຈົບຜູ້ງາມ ບໍ່ມີຂໍ້ຕິເລີຍບໍ່ນ້ອງຫຼ້າ? ພໍ່ຮ້າງພໍ່ໝ້າຍລູກຕິດເດ້ນ້ອງ? ຮະ? ພໍ່ຮ້າງພໍ່ໝ້າຍລູກຕິດນ້ອງລົມໄດ້ບໍ່? ກະໄດ້ຢູ່ມັ້ງ ເບິ່ງນີ້ແຫຼະ. ເບິ່ງຄວາມເປັນຈິງເນາະ. ລົມເບິ່ງກ່ອນ. ໂອ້ ໂດຍ ເພາະວ່າອາຍຸເພິ່ນຫຼາຍ ເພິ່ນອາດຈະເຄີຍມີລູກມີເມຍມາກ່ອນເນາະ. ໂດຍ. ຄືນ້ອງກະລົມເບິ່ງກ່ອນເນາະ. ສ່ວນຊິໄດ້ເປັນຊູ້ເປັນແຟນບໍ່ ກໍຂຶ້ນຢູ່ກັບອະນາຄົດເນາະນ້ອງຫຼ້າ. ຕາມນັ້ນຄວາມນ້ອງວ່າ ທຸກຢ່າງຕ້ອງໄດ້ລົມກັນກ່ອນເນາະ. ຜູ້ບ່າວນ້ອງຫຼ້າ ນ້ອງມັກຜູ້ບ່າວອາຊີບຫຍັງ? ເພິ່ນເຮັດວຽກເຮັດງານ ແນວໃດກໍໄດ້. ບໍ່ຕິນະເລີຍນະ. ຖືວ່າບໍ່ຕິເນາະ. ອາຊີບຊາວໄຮ່ຊາວນາ ຊາວໄຮ່ຊາວສວນ ໄດ້ເບິດ. ໂອ້ ຜູ້ບ່າວກິນເຫຼົ້າກິນເບຍສູບຢາມັກບໍ່? ບໍ່ປານເລີຍ. ຖ້າວ່າດົນໆກິນເທື່ອນີ້ໄດ້ບໍ່? ໄດ້ ໄດ້ຢູ່ເນາະ. ແລະນ້ອງເອງນີ້ກິນຢູ່ບໍ່ເຫຼົ້າເບຍນີ້? ກໍກິນຢູ່ ເລື່ອງມີງານກໍກິນຢູ່. ຢ່າງເຊັ່ນເນາະ ຜູ້ຊາຍແບບໃດທີ່ວ່ານ້ອງຮູ້ສຶກວ່າບໍ່ມັກເລີຍ? ແບບບໍ່ໃຫ້ກຽດຜູ້ຍິງ. ໂດຍ ເທົ່ານີ້ບໍ່ນ້ອງລະ? ຄິດບໍ່ອອກ ຄິດບໍ່ອອກ. ແມ່ນເຂີນກ້ອງແລ້ວເວົ້າມີອອກບໍ່ນ້ອງລະ? ຖ່າຍຄັ້ງແລກເດ້. ຫາກໍຖ່າຍຄັ້ງແລກ ຖືວ່າເປີດໃຈຄັ້ງແລກເນາະມື້ນີ້. ໂດຍ ນ້ອງກໍເຂີນກ້ອງຢູ່. ຫຼັກໆແລ້ວກໍບໍ່ມັກແບບວ່າຜູ້ຊາຍທີ່ວ່າບໍ່ໃຫ້ກຽດຜູ້ຍິງເນາະ. ໂດຍ ຄຳເວົ້າຄຳຈາບໍ່ສຸພາບເນາະ. ແມ່ນ. ປະມານນັ້ນເລີຍ. ໂດຍ ນ້ອງມັກຄົນໃຈຮ້ອນໃຈເຢັນ? ໃຈເຢັນ. ໂອ້ ນ້ອງເອງເດ ໃຈຮ້ອນໃຈເຢັນ? ກໍທັງສອງ. ໂອ້ ແລ້ວແຕ່ ໄປຕາມສະຖານະການມັນເນາະ. ໂດຍ ຄືນ້ອງເປັນນັກຮຽນນ້ອງລະ ຜູ້ບ່າວຢູ່ໂຮງຮຽນນະ ບໍ່ໄດ້ຈີບ ບໍ່ໄດ້ແຊວນ້ອງບໍ່? ບໍ່. ບໍ່ວ່ານ້ອງລະ ຄືນ້ອງລະເປັນຜູ້ຈົບຜູ້ງາມ. ກໍມີຢູ່ດາວນ້ອຍ. ໂອ້ ມີດາວນ້ອຍຫຼາຍ ໆ. ບໍ່ມັກບໍ່ນ້ອງລະ? ບໍ່ຖືກໃຈ. ໂດຍ ນ້ອງເຮັດໄຮ່ເຮັດນາຢູ່ບໍ່? ເຮັດ. ເປັນຈັ່ງໃດ ດຳນາແລ້ວລະບໍ່ນີ້ນະ? ຍັງທັນດຳ ຫາກະໄຖຫູດ. ໂອ້ ຍັງທັນດຳຊ້ຳເນາະ. ຖ້າຜູ້ບ່າວຢາກມາດຳນາຊ່ອຍ ໃຫ້ມາບໍ່ນີ້? ມາເລີຍ ມາ ພາມາໄດ້ເລີຍ. ຍິນດີຕ້ອນຮັບເນາະ. ຜູ້ບ່າວມາຫາຢູ່ເຮືອນຢູ່ຊານ ມາຢ້ຽມມາຢາມກໍມາໄດ້ບໍ່ເນາະ? ເບິ່ງນີ້ແຫຼະ. ເບິ່ງຄວາມເປັນຈິງກ່ອນ ຕ້ອງຄຸຍກັນກ່ອນບໍ່? ແມ່ນ. ຄຸຍກັນ ທຳຄວາມຮູ້ຈັກກັນກ່ອນເນາະ. ເພິ່ນຊວນໄປຫຼິ້ນໄປທ່ຽວບ້ານເມືອງເພິ່ນເດ້ນ້ອງຫຼ້າ? ບໍ່ຈັກເລີຍ ເບິ່ງນີ້ແຫຼະ. ຍັງບໍ່ຮູ້ວ່າຊິໄປໄດ້ບໍ່. ໂດຍ ເບິ່ງຊົງນ້ອງເປັນຄົນຂີ້ອາຍເນາະ ຫຼືວ່າສະເພາະອອກກ້ອງ? ອອກກ້ອງ. ໂດຍ ເປັນເລື່ອງປົກກະຕິເນາະ ອອກກ້ອງຄັ້ງແລກເດ້. ໂດຍ ກໍຊິປະມານນີ້. ນ້ອງຄືຈະໂຕສັ່ນ ແຕ່ກໍຍັງງາມຄືເກົ່າ. ໂດຍ ຄືລຳໄຮ່ລຳນານີ້ ລຳຈັກຄົນນ້ອງຫຼ້າຢູ່ນານີ້? ຢູ່ເຮືອນນຳພໍ່ເຖົ້າແມ່ເຖົ້າສອງຄົນ ກໍດຳສາມນ້າຫຼານນີ້ແຫຼະ. ໂອ້ ດຳນາສາມຄົນ. ເປັນແນວລະ ເຂົ້ານ້ຳໄດ້ຫຼາຍບໍ່? ກໍບໍ່ຫຼາຍປານໃດ. ປະມານຈັກສອບແຕ່ລະປີ? ພໍກຸ້ມຢູ່ກຸ້ມກິນນີ້ແຫຼະ. ໂອ້ ແສດງວ່າເຂົ້ານ້ຳບໍ່ໄດ້ຊື້ເນາະ. ພໍ່ເຖົ້າແມ່ເຖົ້າເພິ່ນອາຍຸຈັກປີນ້ອງຫຼ້າ? ປະມານ 70-80 ນີ້ແຫຼະ. ໂອ້ ເພິ່ນກໍຍັງເຮັດນາໄດ້ບໍ່? ແຕ່ກໍເຈັບແອດໆຢູ່ຫັ້ນແຫຼະ ລາວກໍມີໂລກປະຈຳໂຕ. ໂອ້ ແບບໄຖນາແບບນີ້ນະ ໃຜໄຖ? ຄັນມີເງິນກໍຈ້າງແດ່. ໂອ້ ຖ້າບໍ່ມີເງິນເດ ພໍ່ເຖົ້າບໍ? ໂອ້ ນ້ອງຈີນໄຖເອງຊະລະໜ້ອຍ. ໂດຍ ບໍ່ວ່າທາງພໍ່ເຖົ້າເພິ່ນກໍອາຍຸຫຼາຍເນາະ. ໂດຍ ຄືວ່າລະເຮັດເພາະຄວາມຈຳເປັນເນາະນ້ອງຫຼ້າເນາະ. ໂດຍ ຖ້າເຮົາບໍ່ເຮັດເຮົາກໍບໍ່ມີກິນຄືວ່າແຫຼະເນາະ. ໂດຍ ຄືຖ້າວ່າມີເງິນນີ້ຈ້າງເຂົານີ້ແພງບໍ່ນ້ອງຫຼ້າ? ແພງ. ໂອ້ ເທົ່າໃດນ້ອງຫຼ້າ ຖ້າວ່າຈ້າງເພິ່ນຄາດໄຖໃຫ້ນີ້ນະ? ຖ້າຈ້າງໄຖຫູດມື້ກີ້ນີ້ກະ 600,000 ນະ. ໂອ້ 600,000. ເໝົາໝົດເລີຍບໍ່ນ້ອງຫຼ້າ 600,000 ນະ? ແມ່ນ ໜ້າ 10 ໄຮ່ໜຶ່ງ. ຊິໄປໃຫ້ ຄືຈ້າງເພິ່ນໄຖຫຸດໃຫ້. ໂອ້ 600,000 ກະ 1,000 ບາດເນາະ ສາວນົກເນາະ. ໂດຍ ກໍຄືວ່າໄຖດຳນີ້ນະ ຈ້າງເປັນມື້ ຫຼືຈ້າງເປັນແບບເໝົາເລີຍ? ຈ້າງເປັນມື້. ຄັນເໝົາເລີຍເຮົາກໍຄືຊິດຳບໍ່ໄວປານນັ້ນເນາະ. ໂດຍ ບໍ່ ຄວາມໝາຍວ່າຮັບເໝົາຈົນເທົ່າມື້ແລ້ວຫັ້ນນະ. ຂຶ້ນຢູ່ກັບເງິນເຮົາແມ່ນບໍ່? ໂດຍ ຈ້າງຫຼາຍກໍບໍ່ໄດ້ ບໍ່ມີເງິນ. ເພາະວ່າດຽວນີ້ມັນກໍແພງເນາະ ເນາະ. ໂດຍ ແລ້ວແບບ ຄືແບບວ່າເງິນຄຳໃຊ້ເດ້ນ້ອງຫຼ້າ ເອົາມາແຕ່ທາງໃດ? ແບບຄືນ້ອງຮຽນແບບນີ້ ໃຜສົ່ງຮຽນ? ແມ່. ໂອ້ ແມ່ນ້ອງເນາະ. ເພິ່ນໄປເຮັດງານຢູ່ໃສນ້ອງຫຼ້າ? ເຮັດງານຢູ່ໄທ. ໂອ້ ໄປເຮັດງານຢູ່ໄທ. ແມ່ນ້ອງອາຍຸຈັກປີ? ປະມານ 40 ປາຍ. ໂອ້ 30-40 ນີ້ແຫຼະ. ໂດຍ ນ້ອງກໍຄືຊິງາມໄດ້ແມ່ເນາະ. ໂດຍ ແມ່ຍັງບໍ່ຢາກໄດ້ລູກເຂີຍບໍ່ຊັ້ນລະ? ຖາມຫາລູກເຂີຍມາໄຖນາຊ່ອຍຢູ່. ເນາະ. ໂດຍ ແສດງວ່າເພິ່ນກໍຄືຊິຢາກໄດ້ແລ້ວເນາະ. ໂດຍ ແຕ່ວ່ານ້ອງນີ້ຕ້ອງຮຽນຈົບກ່ອນເນາະ. ບັດນີ້ກໍອາດຊິມີແລ້ວບັດນີ້. ໂດຍ ຮຽນຈົບ ມ.7 ນີ້ ຊິຮຽນຕໍ່ອີກຢູ່ບໍ່ນ້ອງຫຼ້າ? ກະຢາກຮຽນຕໍ່ຢູ່ ແຕ່ບໍ່ມີເງິນກໍຄືຊິບໍ່ໄດ້ຮຽນແຫຼະ. ໂອ້ ມັນຕ້ອງໃຊ້ເງິນຫຼາຍເດ້. ຄວາມຝັນນ້ອງຢາກຮຽນເປັນຫຍັງ? ຢາກຮຽນຫຍັງ? ເປັນໝໍມັ້ງ ເປັນແພດ. ໂອ້ ຮຽນໝໍ ຮຽນແພດ ຖ້າມີເງິນເນາະ. ໂອ້ ຕ້ອງໃຊ້ງົບປະມານຫຼາຍບໍ່ນ້ອງຫຼ້າ ໃນການຮຽນ? ກະຊິຫຼາຍແດ່ຫັ້ນແຫຼະ. ຖ້າວ່າເຮົາໄປຮຽນນີ້ຈັກປີຈັ່ງຊິຈົບນ້ອງຫຼ້າ? ຍັງບໍ່ຈັກ. ຍັງບໍ່ຮູ້ເນາະ. ໂອ້ ໂດຍ ຕ້ອງເບິ່ງຄວາມເປັນຈິງກ່ອນເນາະ. ໂດຍ ວ່າທາງແມ່ເພິ່ນນີ້ຊິສາມາດສົ່ງເຮົາຮຽນໄດ້ບໍ່ເນາະນ້ອງຫຼ້າ. ແຕ່ວ່າຄວາມຝັນນ້ອງນີ້ຢາກເປັນໝໍເປັນແພດເນາະ. ຫຸ່ນຮອຍກໍຄືເນາະ ສາວນົກເນາະ. ໂດຍ ຖ້າເປັນແພດກໍຄືຄົນໄຂ້ຜູ້ເຈັບກໍຄືຊິໄດ້ມາຫາຜູ້ສາວເດ້. ໂດຍ ແຕ່ນ້ອງມີເວລາຄຸຍກັບຜູ້ບ່າວຢູ່ບໍ່ໃນຊ່ວງເປີດໃຈນີ້? ກໍມີຢູ່ກາງຄືນ. ກາງຄືນບໍ? ກາງຄືນພໍໄດ້ຢູ່. ໂອ້ ຈັກໂມງນ້ອງຫຼ້າ? ແລ້ວແຕ່ ຄັນຜູ້ລົມນະ ເຂົາວ່າງກໍລົມໄດ້ຢູ່ກາງເວັນກະ. ໂອ້ ແລ້ວແຕ່ຜູ້ຊິເຂົ້າມາຈີບ. ແມ່ນ. ບາງທີເພິ່ນບັດເຮັດວຽກເຮັດງານເນາະ. ໂດຍ ແລ້ວແຕ່ເຂົາວຽກເຂົາງານ. ໂດຍ ຖ້າວ່າເພິ່ນໂທມາ ຫຼືວ່າວິດີໂອມາ ນ້ອງກໍຊິຮັບບໍ່? ຄັນວ່າງກໍຮັບ. ຖ້າບໍ່ວ່າງກໍບອກເພິ່ນໄປເນາະ. ໂດຍ ໂດຍ ຍັງບໍ່ຢາກວ່າງ ບໍ່ໄດ້ມີແຮງຍາມໄຮ່ຍາມນາ. ຂຶ້ນມາກໍລົມຕຶງແລ້ວເນາະນ້ອງຫຼ້າ ເມື່ອຍເນາະ. ເຮັດວຽກເມື່ອຍ ບັດບໍ່ມີກຳລັງໃຈຊິມາແຊັດມາລົມໄດ້ເນາະນ້ອງເນາະ. ໂດຍ ອັນນີ້ກໍເຂົ້າໃຈ. ໂດຍ ກໍຢາກໃຫ້ໜຸ່ມໆເຂົ້າໃຈນຳເນາະນ້ອງເນາະ. ໂດຍ ຊ່ວງນີ້ເຮັດໄຮ່ເຮັດນາ ຊິວ່າແຊັດມາບໍ່ຕອບ ໂທມາບໍ່ຮັບ ຄິດໄປທາງອື່ນກໍບໍ່ໄດ້ເດ້ເນາະ. ຕ້ອງຖາມຄວາມເປັນຈິງກ່ອນເນາະນ້ອງ. ໂດຍ ນ້ອງອາຍຸ 17 ບໍ? 16. 16 ເນາະ. ແບບວ່ານ້ອງກໍມັກໄປຫຼິ້ນໄປທ່ຽວຢູ່ບໍ່? ກໍມັກຢູ່ ແຕ່ກໍບໍ່ໄດ້ສູ່ໄປດອກ. ໂດຍ ດົນໆໄປເທື່ອບໍ່ນ້ອງຫຼ້າ? ໂອ້ ຄືແບບວ່ານ້ອງກໍເຄີຍແບບໄປທ່ຽວທາງໄກຢູ່ບໍ່? ບໍ່. ບໍ່ເຄີຍເນາະ. ຖ້າວ່າມີໂອກາດໄດ້ໄປ ນ້ອງຢາກໄປທ່ຽວໃສ? ຢາກລອງໄປປະເທດໄທເບິ່ງ. ເອີ ຢາກໄປປະເທດໄທເນາະ ບໍ່ເຄີຍໄປຈັກເທື່ອ. ແຕ່ຄືຢາກໄປຈີນພຸ້ນແຫຼະ. ໂອ້ ບໍ່ແນ່ເດ້ ອາດຈະໄດ້ຜູ້ບ່າວທາງນັ້ນເນາະ. ໂດຍ ສະໜຸກ ເພາະວ່າຊື່ກໍທາງນັ້ນແດ່ນະ. ແມ່ນ. ໂດຍ ໂອ້ ຖ້າວ່າມີໂອກາດເນາະ ຫຼືວ່າເຮົາຫາເງິນຫາຄຳໄດ້. ໂດຍ ບາງທີມີຊູ້ມີແຟນທາງນັ້ນ ເພິ່ນພາໄປທ່ຽວເນາະນ້ອງຫຼ້າ. ໂດຍ ໄປບໍ່? ອະນາຄົດ ເບິ່ງກ່ອນ. ເວົ້າຢູ່ໄປທ່ຽວຈີນ. ຄືນ້ອງເພິ່ນກໍເປັນຜູ້ໃຫຍ່ດີເນາະ ສະໜຸກເນາະ. ໂດຍ ກໍແບບທຸກຄຳທີ່ວ່າເຮົາຖາມໄປ ນ້ອງເພິ່ນກໍຊິແບບວ່າບໍ່ຕອບສຸ່ມສີ່ສຸ່ມຫ້າເນາະ. ໂດຍ ກໍຊິແບບໃສ່ ຄິດເບິ່ງກ່ອນ ເບິ່ງກ່ອນເນາະນ້ອງຫຼ້າ ເບິ່ງຄວາມເປັນຈິງ. ອັນນີ້ກໍຖືວ່າໜຸ່ມໆເພິ່ນກະ ເບິ່ງຄລິບນີ້ແລ້ວ ຫຼືວ່າໄດ້ຟັງການທີ່ເຮົາສຳພາດໂອ້ລົມກັນ ກໍອາດຊິຖືກໃຈເພິ່ນເນາະ. ໂດຍ ໂດຍ. ຄືວ່ານ້ອງກໍບໍ່ຄືສາວໂສດຄົນທົ່ວໄປເນາະ ນ້ອງຫຼ້າເນາະ. ແມ່ນ. ບາງຄົນເພິ່ນກໍຊິວ່າໄລ່ຕະຫຼອດເນາະ ສາວນົກ. ໂດຍ. ແຕ່ວ່າສຳລັບນ້ອງນີ້ກໍຄື ມີແຕ່ວ່າຟັງເບິ່ງເນາະ ເອົາຄວາມເປັນຈິງມາກ່ອນເນາະ. ຄືຫຼັງຈາກໂອ້ລົມກັບເອື້ອຍແລ້ວນີ້ ຊິໄປທາງໃດຢູ່ບໍ່ນີ້? ກະບາງທີກໍເມືອເຮືອນເລີຍ. ອັນນີ້ຄືມາຫາໝູ່ຢູ່ນີ້ແມ່ນບໍ່? ແມ່ນ. ໂອ້ ແລ້ວແຕ່ໝູ່ຊິພາໄປ ໄດ້ມານຳໝູ່. ໂອ້ ຂີ່ລົດນຳໝູ່ບໍ່ນ້ອງຫຼ້າ? ແມ່ນ ມາລົດໝູ່ມາ. ແລ້ວແຕ່ໝູ່ເນາະ ໝູ່ພາໄປໃສກໍໄປໄດ້ເນາະ ບໍ່ມີລົດເດ້. ໄກບໍ່ນ້ອງຫຼ້າ ແຕ່ນີ້ຫາເຮືອນ? ກະໄກຢູ່ ຢູ່ນຳມະເກີ. ຢູ່ນຳມະເກີອີກ ຢູ່ນີ້ນະບ້ານໜຶ່ງອີກ. ອັນນີ້ບ້ານທ່າແກ້ວເດ້. ໂອ້ ບ້ານນ້ອງຢູ່ພຸ້ນບໍ່? ແມ່ນ. ທາງເອື້ອຍມາພຸ້ນບໍ່? ແຖວພຸ້ນ. ທາງພຸ້ນ ຕ້ອງໄປທາງນັ້ນ. ໂອ້ ບໍ່ເຄີຍໄດ້ຍິນຊື່ຈັກເທື່ອ. ມື້ໜ້າອາດຈະໄດ້ມາສຳຜັດບ້ານນ້ອງ ແຕ່ນີ້ໄປກໍໄກເຕີບເນາະ. ກໍບໍ່ໄກປານໃດ ຂີ່ລົດ 10 ປາຍນາທີກໍຮອດແລ້ວ. ທາງດີຢູ່ບໍ່ນ້ອງຫຼ້າ? ກໍດີຢູ່ທາງຢາງ ແຕ່ວ່າລົງໄປກາຍບ້ານໜຶ່ງກໍມັນຊິເປັນທາງທີ່ດິນ. ໂອ້ ຍາມນີ້ກໍແມ່ແດງພຸ້ນເລີຍ ຕົມເນາະ. ໂດຍ ກໍມື້ນີ້ກໍຖືວ່າມາເປີດໃຈໃຫ້ນ້ອງຈີນເປັນຄັ້ງແລກເນາະ. ໂດຍ ໂດຍ. ກໍໃຫ້ສົມຮັກສົມຫວັງເດີນ້ອງຫຼ້າເດີ ໃຫ້ພົບພໍ້ເນື້ອຄູ່ ຫຼືວ່າພົບພໍ້ສູ່ແຟນທີ່ວ່າສາມາດເບິ່ງແຍງດູແລນ້ອງໄດ້ເນາະ. ໂດຍ. ທາງເຮົາກໍຊິປິດໄວ້ສ່ຳນີ້ກ່ອນເນາະ ສາວນົກເນາະ. ໂດຍ. ເພື່ອມີຫຍັງເພີ່ມເຕີມ ຫຼືວ່າ FC ໃຫ້ມາຫາໃໝ່ ກໍຊິໄດ້ແຈ້ງນ້ອງອີກເທື່ອໜຶ່ງເນາະ. ໂດຍ ໂດຍ. ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ.